ແລ້ວແລ້ວບາດນີ້. ເອົາ ສະບາຍດີອ້າຍເຊ. ໂດຍ ສະບາຍດີ. ແລ້ວແລ້ວ ມາບາດນີ້. ແລ້ວກໍແລ້ວແຕ່ຝາທາງໃນຊື່. ອໍ ທາງໃນກໍແລ້ວແລ້ວບໍ່ນີ້ນະ? ເຫຼືອຝາໃນ. ເຂົ້າພາບເບິ່ງດູນະ. ໂທ້ ແລ້ວລຽບຮ້ອຍ ທາງໃນກະ ສາບແລ້ວມື້ໃດນີ້? ສາບວານນີ້. ວານນີ້. ໂດຍ. ແຕ່ວ່າມື້ນີ້ນະບໍ່ໄດ້ສາບ. ມື້ນີ້ບໍ່ໄດ້ສາບ. ເຂົ້າມາກໍພໍດີວ່າເອົາສີມາໃຫ້ເພິ່ນ ພີ່ນ້ອງເອີຍ. ນີ້ແຫຼະ ຖືສີມາ ຖັງລະ 600,000 ເນາະ ເປັນສີປະສົມ. ບ່າວແອນວ່າເອົາສີທະເລເດີ ບ່າວແອນວ່າ. ບໍ່ຮູ້ວ່າຊິອອກມາເປັນສີຫຍັງ. ນີ້ແຫຼະ ບ່າວແອນວ່າເອົາສີຄືອັນນີ້ເດີ ນີ້ ນີ້ ນີ້. ເອົາ ພີ່ນ້ອງເອີຍ ເຊິ່ງເປີດພາບມາຕອນນີ້ກະເປັນບັນຍາກາດຍາມແລງໆເດີ ພີ່ນ້ອງເອີຍ. ກະພໍດີວ່າມາຢູ່ບ້ານອ້າຍເຊເພິ່ນເນາະ ເຂົ້າມາອັບເດດຫ້ອງນ້ຳເພິ່ນນີ້ແຫຼະ. ເຊິ່ງແມ່ນວ່າເຂົ້າມາຕອນນີ້ກະ ໂອ້ ກໍ່ແລ້ວລຽບຮ້ອຍເນາະ ກໍ່ແລ້ວລຽບຮ້ອຍແລ້ວ ຖືວ່າໄວພໍສົມຄວນໄດ໋. ກະຄືວ່າທາງໃນກະຄືວ່າເຫັນວ່າສາບແລ້ວໄດ໋ນີ້. ເຊິ່ງມື້ນີ້ເຂົ້າມາກະພໍດີວ່າເອົາສີມາໃຫ້ເພິ່ນ ພີ່ນ້ອງເອີຍ. ນີ້ແຫຼະ ຖືສີມາ ຖັງລະ 600,000 ເນາະ ເປັນສີປະສົມ. ບ່າວແອນວ່າເອົາສີທະເລເດີ ບ່າວແອນວ່າ. ບໍ່ຮູ້ວ່າຊິອອກມາເປັນສີຫຍັງ. ນີ້ແຫຼະ ບ່າວແອນວ່າເອົາສີຄືອັນນີ້ເດີ ນີ້ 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 ມັນງາມດີຫັ້ນນະ. ເພິ່ນກະປະສົມໃຫ້ ກະບໍ່ຮູ້ວ່າຊິພໍຫຼືບໍ່ພໍ. ຂະໜາດຖັງຊ່ຳນີ້ເດ້ນີ້ ຄັນແມ່ນຖັງໃຫຍ່ຊ່ຳນີ້ແຮ່ງຈັກຊິລາຄາຊ່ຳໃດ. ດຽວອັບເດດເບິ່ງກ່ອນຊະ. ໂທ້ ແລ້ວລຽບຮ້ອຍບາດນີ້ ເພິ່ນນະ ແລ້ວແລ້ວບາດນີ້. ເອົາ ສະບາຍດີອ້າຍເຊ. ໂດຍ ສະບາຍດີ. ແລ້ວແລ້ວ ມາບາດນີ້. ແລ້ວກໍແລ້ວແຕ່ຝາທາງໃນຊື່. ອໍ ທາງໃນກໍແລ້ວແລ້ວບໍ່ນີ້ນະ? ເຫຼືອຝາໃນ. ເຂົ້າພາບເບິ່ງດູນະ. ໂທ້ ແລ້ວລຽບຮ້ອຍ ທາງໃນກະ ສາບແລ້ວມື້ໃດນີ້? ສາບວານນີ້. ວານນີ້. ໂດຍ. ແຕ່ວ່າມື້ນີ້ນະບໍ່ໄດ້ສາບ. ມື້ນີ້ບໍ່ໄດ້ສາບ. ພັກຜ່ອນ. ໂດຍ ເຈັບແອວ. ຄັກແລ້ວເດ້ນີ້ເນາະ. ອີກຈັກມື້ນີ້ໄດ້ໃຊ້ງານຕົວນີ້? ຄັນເຮັດກໍສອງມື້. ອີກສອງມື້ເນາະ. ໂດຍ. ອີກສອງມື້ ເຫຼືອແຄ່ເທພື້ນບໍ່ຕອນນີ້ນະ? ໂດຍ. ສ້ວມນີ້ກໍຕັ້ງລຽບຮ້ອຍ. ໂດຍ. ເພື່ອເຮົາເທນີ້ມັນກໍຂຶ້ນໄປແລ້ວເນາະ. ໂດຍ ປະມານນີ້ແຫຼະ. ເອົາ ເອົາ ຖືວ່າລວດເລັວທັນໃຈຢູ່. ສາບມື້ດຽວບໍ່ທາງໃນນີ້ ຫຼືສອງມື້? ມື້ດຽວ. ມື້ດຽວ. ໂດຍ. ເບິດຮອດບໍ່ສອງສອບ? ບໍ່ຮອດ. ສອບນິດ ໆ ສອບປາຍ. ສອບປາຍນະ. ມັນກໍບໍ່ເປືອງເນາະ ເພາະວ່າມັນບໍ່ສູງ. ກັບອີກຢ່າງຝາມັນກໍຝາບໍ່ໃຫຍ່ຫັ້ນນະ. ໂດຍ. ພໍຢູ່ເນາະ ປູນເຮົາເນາະ. ແລະປູນເທພື້ນເດ້ ພໍບໍ່ສອບໜຶ່ງອັນນີ້? ບໍ່ພໍກໍເອົາປູນຂຽວໃສ່ກໍໄດ້ເນາະ. ໂດຍ. ປູນຂຽວກໍໄດ້. ນີ້ແຫຼະ ໄດ້ສີມາໃຫ້ນີ້. ໂອ້ ນີ້ ສີນີ້ແຫຼະເພິ່ນວ່ານີ້ ນີ້ ສີທະເລເນາະ. ສີທະເລເພິ່ນວ່າຫັ້ນນະ. ມື້ອື່ນນີ້ໄດ້ສາບຢູ່ບໍ່ນີ້ນະ? ໄດ້ສາບມື້ອື່ນ. ໂອ້ ຍັງຕົວນີ້ ຍັງຂ້າງນອກ. ເອົາ ເອົາ ພໍດີເນາະ ສາບຊ່ຳນີ້ເນາະ. ບໍ່ໄດ້ເຮັດຫ້າງເດ້ຊ່ຳນີ້. ໂດຍ. ຊິໃຊ້ຕົວນີ້ບໍ່ນີ້ນະ ຫຼືວ່າຈັ່ງໃດ? ລອງຖອກລອງເບິ່ງບໍ່ນີ້ນະ? ລອງຖອກເບິ່ງ. ໄຫຼບໍ່? ໄຫຼ. ຄັກແລ້ວບາດນີ້ເນາະ. ຕົວນັ້ນກໍເຈາະແລ້ວລຽບຮ້ອຍແລ້ວ. ລຽບຮ້ອຍ. ມີແຕ່ໃສ່ຝາປິດແລ້ວກໍໂອເຄເລີຍບາດນີ້ນະ. ໂດຍ. ຄັນແມ່ນບໍ່ພັກຜ່ອນມື້ນີ້ຈັກວ່າແລ້ວບໍ່ຈັກເນາະ. ແມ່ນ ເຈັບແອວ. ເວົ້າງ່າຍໆກໍມື້ອື່ນນີ້ແລ້ວນະເນາະ ສາບນີ້. ໂດຍ ແລ້ວມື້ອື່ນ. ມື້ຮືຕິດປະຕູ. ເທພື້ນກັບຕິດປະຕູ. ເທພື້ນກັບຕິດປະຕູນີ້ກໍເສັດສິ້ນເນາະ. ໂດຍ. ເຮັດໄວກໍແລ້ວໄວ ເຮັດຊ້າກໍແລ້ວຊ້າເດ້. ນີ້ມັນກໍບໍ່ໄດ້ຍາກເດ້. ໂດຍ. ທາແລ້ວບໍ່ສີປະຕູ? ຍັງແຫຼະ ມັນຕ້ອງກົບໃສ່ກ່ອນ. ແຕ່ບໍ່ຮູ້ວ່າເປັນສີຫຍັງ ເພິ່ນວ່າສີສະແລັກຫັ້ນນະ. ໂອ້ ອອກສີໄມ້ຫັ້ນແຫຼະ. ສີໄມ້ຫັ້ນແຫຼະເນາະ. ໂດຍ. ກໍຄ້າຍໆສີຕັ້ງນີ້ຕິຂ້ອຍວ່າ. ໂດຍ. ຄິດວ່າຈະປະມານນີ້ແຫຼະ. ມີແຕ່ວ່າກົບເຂົ້າສາກ່ອນເນາະ. ໂດຍ. ຈັ່ງສາມາດໃຊ້ໄດ້ ເພາະວ່າເຮົາບໍ່ກົບ ເວລາທີ່ເຮົາເອົານອນລົງ ສີມັນກະຖະຫຼອກອີກຄືເກົ່າ. ດັງເປັນຫຍັງອັນນີ້ນະ? ເປັນຕຸ່ມແຕ່ຕອນ ເປັນຕຸ່ມຫະ? ໂດຍ. ສະບາຍດີ. ບໍ່ແອນບໍ່ຢາກອາຍໃສ່ເດັກນ້ອຍປານໃດ ພີ່ນ້ອງເອີຍ. ດັງເປັນຕຸ່ມ ມັນຄືວ່າມື້ນະ ຄືວ່າເຊົາແລ້ວ ເພິ່ນແກະຕິນີ້ນະ. ແກະ ຖູມັນຫຍັງນະ ມັນຖືກ. ບໍ່ເອົາຂີ້ໝິ່ນໃສ່ ເອົາຂີ້ໝິ່ນໃສ່ໜ້າຊິເຊົາຢູ່ ມັນຕົກເກັດ. ຂຶ້ນໃນດັງ ແມ່ມັນ ມີແມ່ ທີ່ວ່າເປັນໂພດເຕັມໂຕເດ້ ແມ່ມັນຢູ່ໃນນີ້ ມັນຂຶ້ນໃນດັງແມ່ໃຫຍ່ມັນ. ໃນໂຕນະເຊົາແລ້ວ? ເຊົາເລີຍ. ສະແດງວ່າມັນຍັງບໍ່ເຊົາ ແຕ່ໃນດັງຊື່ ເປັນແມ່ເປັນຫຍັງມັນນັ້ນແຫຼະ. ໂອ້ ຝົນຊິຕົກແລ້ວບາດນີ້. ຝົນຕົກມາສະຫຼອງບໍ່? ສາບກາງຄືນບໍ່? ຄືວ່າມີດອກໄຟນຳອັນນີ້ນະ. ເອົາ ມັນປະມານ 4 ທຸ່ມແລ້ວຄືນ. ຖ່າຍກາງຄືນເລີຍ. ໂມງ ສາບຕາເວັນນັ້ນນະ ເພື່ອມັນຄ່ຳເນາະ. ໂດຍ ກໍເລີຍວ່າແລ້ວຊິຄ່ຳໆແດ່ ໃຫ້ມັນແລ້ວເລີຍຊະ ຍັງຂາໜຶ່ງ ມັນພໍດີກະເທີນເນາະ. ໂດຍ. ບໍ່ໄດ້ທຸບອອກບໍ່ນັ້ນນະ? ຢ່າມັນ ທໍ່ຈະຍັງທຸບອອກ. ເພິ່ນຄືບໍ່ໃສ່ກ້ວຍເອົາເນາະ? ຕົ້ນກ້ວຍເອົາ. ແບບລຸ້ນລ່ອງຫົນກໍມີເດ້ ຕົວນີ້ລ່ອງຫົນ ຕົວນີ້ ຕົວນັ້ນຈະເຫັນທໍ່ ອັນນີ້ ມັນຄືບໍ່ມີທໍ່ເນາະ. ແມ່ນ ຖົມໄວ້ເບິດເນາະ ບໍ່ໃຫ້ເຂົາເຫັນ. ໂດຍ. ເຂົາວ່າ ໂອ້ ຫ້ອງນ້ຳບໍ່ມີທໍ່ ເຂົາວ່າ. ຄືວ່າຝົນກໍໃກ້ຊິຕົກແລ້ວໄດ໋ພຸ້ນ ງົວຄວາຍເພິ່ນເລີ່ມຫຼັ່ງເຂົ້າມາແລ້ວ ເພາະວ່າຫຼາຍມື້ແລ້ວເດ້ບໍ່ໄດ້ຕົກ ມາມື້ນີ້ກໍເລີ່ມທະຍອຍຕົກອີກແລ້ວເດ້ນີ້. ເທິງນີ້ເທເອົາບໍ່ນີ້ ຄືເຮັດແນວໃດນີ້? ເທເອົາ. ປ້ອນເຂົ້າທາງໃດບາດນີ້? ທາງໃນ. ປ້ອນເຂົ້າທາງໃນ ເທເອົາຄັກໆຢູ່ເນາະ ພໍກໍ່ກໍກໍ່ບໍ່ໄດ້ເດ້ ຊ່ອງລົມກໍມີໃນນີ້ ນີ້ເດ້ ມັນຈະແຂງເດ້. ພໍດີເນາະ ບໍ່ໃຫຍ່ບໍ່ນ້ອຍ 2 ຄູນ 2 ລະບາດນີ້ນະ ພໍດີແຫຼະ ວ່າຊິໃຫຍ່ກໍບໍ່ໃຫຍ່ ວ່າຊິນ້ອຍກໍບໍ່ນ້ອຍ ພໍດີງາມ ເຮັດຕອກອອກຢູ່. ຂະໜາດເຮັດຫ້ອງນ້ຳຊື່ໆໄດ໋ນີ້ ພີ່ນ້ອງ ຍັງເບິດ 8 ລ້ານປາຍ 9 ລ້ານ ຄັນແມ່ນເຮັດເຮືອນຈັກຊິສ່ຳໃດ. ຂະໜາດຫ້ອງນ້ຳ ເບິດ 9 ລ້ານ 6 ແລ້ວເດ້ນີ້ ໄລ່ເຫັນນີ້ ມື້ນີ້ 6 ແສນນີ້ 9 ລ້ານ 6. ຄິດເບິ່ງມີແຕ່ອັນແພງໆເນາະ. ໂດຍ. ຂະໜາດກ້ອນບລັອກນີ້ຍັງກ້ອນ 5000 ແຕ່ວ່າບລັອກເຮົານີ້ເຫຼືອຢູ່ ປະໄວ້ນີ້ແຫຼະ ມັນເຫຼືອກໍໄດ້ ເຫຼືອປະມານ 100 ກວ່າກ້ອນ ປະມານນັ້ນແຫຼະ ເອົາໄວ້ໃຫ້ເຈົ້າເຮັດບັນໄດເຈົ້າ. ໂດຍ. ກໍ່ແທ່ນບັນໄດຫັ້ນເດ້. ຕົກແລ້ວ. ມາແລ້ວ ມາແລ້ວບາດນີ້. ໂອ້ ສາມມື້ເນາະ ຢຸດຕົກຄືເກົ່າ. ແມ່ນໆ ຖືວ່າເລີ່ມຕົກດີແລ້ວນີ້. ເຮີ້ຍ ເອົານອກເຂົ້າກ່ອນ. ມື້ແລງນີ້ເທບໍ່ອັນນີ້ນະ? ມື້ແລງ ຜູ້ຊ່ອຍບໍ່ ລູກຊ່ອຍກໍເທ. ບໍ່ເຫິງດອກເທກໍໄດ້. ໂດຍ. ບໍ່ຖົມໃສ່ກະບະຕິ? ໂດຍ. ຖົມໃສ່ກະບະແລ້ວກໍເທເລີຍ. ວ່າຢູ່. ຕ່ຳຢູ່ເນາະ. ຮະ? ມັນສະໂຄກບໍ່ສູງປານໃດເນາະ. ພໍດີແຫຼະ. ສູງມັນພັດຍາກເດ້. ແມ່ນແຫຼະ. ຈົນໄດ້ພະລາດອີກ. ຕ່ຳໆ ຊີ້ກໍໂອເຄ. ໄດ້ເຈາະຄານບໍ່? ບໍ່. ເທິງ ຄານພໍດີ. ທ້ອງຄານ. ໂດຍ. ພໍດີວິດເນາະ. ໂດຍ. ຄັກໆໆ. ແຮງບົນນາຊາຍ. ບໍ່ໄດ້ຕົກເດ້ ຢູ່ນາຊາຍ. ຕົກຢູ່ບ້ານເຈົ້າບໍ່? ນີ້ນະ ມັນຕົກວິດນາຊາຍມານີ້ນະ ໃນໂຄ້ງນີ້ ວິດໂຄ້ງມັນນີ້ນະ ໃກ້ຈະຮອດບ້ານນານົກຂຽນນີ້ນະ ບ້ານກໍໄຜ່ນີ້ ມັນມັກຕົກໃນນີ້ແຫຼະ ຝົນແຕ່ລະເທື່ອນະ ມາເທື່ອໃດເທື່ອນັ້ນ ອັນນີ້ນະ. ຝົນດີແຮງນະຫັ້ນ. ກໍບໍ່ມີຫຍັງຫຼາຍ ພີ່ນ້ອງເອີຍ ກໍເຂົ້າມາອັບເດດ ແລ້ວກໍເອົາສີມາໃຫ້ທາງເພິ່ນພ້ອມ ຢ້ານເພິ່ນຢາກທານະ ແຕ່ວ່າໄຂບໍ່ໄດ້. ໄປບໍ່ໄດ້ຊ້ຳ. ຊິໄປໄດ້ຢູ່ດອກ ໄປດີເນາະ. ແມ່ນ ຂ້ອຍເຫັນເພິ່ນເອົາຄົນຕີໄດ້ງັດອັນນີ້ນະ. ໂອ້ ນົກຫຍັງ ນົກອາລາງ. ເຂົາ ບໍ່ແມ່ນເດ້. ບໍ່ ອໍ ແຮງອີ່ຫຼີ ຜູ້ມາເລີຍ. ໂອ້ ຈົນໝອກ ຈົນໝອກເລີຍ. ປ້າ ສະບາຍດີ. ຜູ້ ໄປທາງບ້ານເຂົາ. ຝົນມາແລ້ວບາດນີ້. ແຮງອີ່ຫຼີເດ້ນີ້. ເອົາ ພີ່ນ້ອງເອີຍ ຖືວ່າຝົນມາແລ້ວບາດນີ້ ຝົນມາແລ້ວ. ໂອ້ ລໍເບິ່ງຝົນກ່ອນ. ຖ້າມັນມາເລີຍ ມາຢູ່ແລ້ວ ໂອ້ ຄວັນຂະໜົວມາແລ້ວ ໂອ້ ບໍ່ໄດ້ເຫຼືອ. ຮະ? ແຮງອີ່ຫຼີພີ່ນ້ອງເອີຍ ຝົນມາແລ້ວ. ນ້ອງໂອບໍ່ຢູ່ບ້ານບໍ່ມື້ນີ້? ຜ່ານມາເມື່ອກີ້ນີ້ບໍ່ເຫັນເພິ່ນໃດພີ່ນ້ອງເອີຍ. ນ້ອງໂອ ຜ່ານມາກໍບໍ່ເຫັນນ້ອງໂອ. ນີ້ແຫຼະ ບ້ານນ້ອງໂອ ມື້ນີ້ບໍ່ຢູ່ບ້ານ ເພິ່ນໄປວຽກ. ແມ່ຮັກລາວມາເດ້ ລາວກໍເລີຍບໍ່ໄດ້ຢູ່ບ້ານ. ເພິ່ນໜ້າຈະໄປຄຸຍວຽກຄຸຍງານກັນຕິ. ຕອນນີ້ເຮົາກະບໍ່ແນ່ໃຈຫັ້ນນະ ເພິ່ນໜ້າຊິໄປຄຸຍວຽກຄຸຍງານຂອງເພິ່ນນັ້ນແຫຼະ. ວຽກອີ່ຫຍັງເຮົາກະບໍ່ຮູ້ເນາະພີ່ນ້ອງ. ປຸ ລໍໃຫ້ຝົນເຊົາ ບ່າວແອນຈັ່ງຊິເມືອ. ຄືວ່າມັນຄືວ່າພາຍໄປທາງນັ້ນໃດ. ແຕ່ວ່າທາງນັ້ນຕົກແຮງເດ້ພຸ້ນ. ແຮງຢູ່ ໄດ້ແຕ່ແນມເບິ່ງເນາະ. ໄດ້ແຕ່ແນມບາດນີ້. ເອົ້າ ພີ່ນ້ອງ ກໍຖືວ່າຕອນນີ້ຊາວບ້ານນ້ອງປາຈີນກະມາສົ່ງເປັນທີ່ຮຽບຮ້ອຍເນາະ. ທີແລກໆວ່າຫຼັງຈາກທີ່ຊາວມາສົ່ງນະ ບ່າວແອນວ່າຈະສັ່ງປູນເນາະພີ່ນ້ອງ ຈັກ 10 ສອບ ແລະທີ່ນີ້ນະ 10 ສອບນະ ເພິ່ນໄລ່ຄ່າສົ່ງເນາະ ໄລ່ຄ່າສົ່ງ ແລະກໍເລີຍວ່າບໍ່ໄດ້ສັ່ງປູນເນາະ. ຖ້າວ່າເປັນໂຕນະ ເພິ່ນສົ່ງຟຣີເນາະ ໂຕໜຶ່ງກະປະມານລ້ານກວ່າໆເນາະພີ່ນ້ອງເນາະ ລ້ານແປດນີ້ແຫຼະ. ກໍມີແຕ່ວ່າລໍເບິ່ງທາງຜູ້ຫຼັກຜູ້ໃຫຍ່ເພິ່ນຊິວ່າຈັ່ງໃດຫັ້ນນະ. ກໍຄືຕອນນີ້ນະ ປູນສາມນີ້ຍັງເຫຼືອແຄ່ສອງສອບ ເອົາມາເພີ່ມອີກສາມສອບແມ່ນແລ້ວນະ ດ້ານຂ້າງໃນ. ຄືຕອນນີ້ດ້ານຂ້າງນອກນີ້ມັນແລ້ວແລ້ວ ມີແຕ່ວ່າມື້ອື່ນພໍ່ນ້ອງປາຈີນນະ ຈະດຳເນີນການເລື່ອງນີ້ແຫຼະ ຕັ້ງເສົາໂຕນີ້ ແລ້ວກະຈະເຮັດເກີຍລົງມາເນາະ. ບາງທີບ່າວແອນກະຊິແລ່ນເຂົ້າມາອັບເດດໃຫ້ເບິ່ງ ໄປອັບເດດທາງນັ້ນພ້ອມ ແລ້ວກະແລ່ນມາອັບເດດທາງນີ້ແຫຼະເນາະ. ກະມີແຕ່ວ່າມື້ນີ້ນະ ບ່າວແອນຈະສັ່ງຊາຍເນາະພີ່ນ້ອງ. ມື້ກ່ອນໆນະ ສັ່ງຊາຍນະ 550,000 ແລ້ວທີນີ້ໃຫ້ຍາຍວັນໄປຖ້າເບິ່ງ ຂຶ້ນອີກແລ້ວ 50 ພັນ ພໍດີເປັນລົດລະ 600,000 ເນາະ. ກະລົດລະ 600,000 ນີ້ກະຈະສັ່ງລົດໜຶ່ງ ເພາະວ່າເງິນມັນຍັງເຫຼືອຢູ່ລ້ານເອັດເດ້. ຖ້າລະລົດລະ 550,000 ບ່າວແອນວ່າຊິສັ່ງສອງລົດ ເພື່ອວ່າເອົາມາໃສ່ນີ້ແຫຼະ ໃສ່ໃນໂຕນີ້ແຫຼະເນາະ ແລ້ວກໍໃສ່ໂຕນີ້. ກໍບໍ່ຮູ້ວ່າສອງລົດມັນຊິພໍບໍ່ ກໍມີແຕ່ວ່າສັ່ງມາປະມານສອງລົດກ່ອນເນາະ ຖ້າພໍກໍໜ້າຈະສາມລົດ. ບັດນີ້ກໍຮ້າຍ ແພງຂຶ້ນອີກບາດນີ້ເນາະ 12 ພໍດີເປັນລ້ານແປດ ພໍດີເປັນລ້ານແປດ ຄ່າສາມລົດລ້ານແປດເນາະ. ກໍມີແຕ່ວ່າເພິ່ນວ່າ ຕອນນີ້ເພິ່ນໄປໃສຍາຍວັນ? ໄປເຮັດສີລົດ. ເພິ່ນໄປເຮັດສີລົດເພິ່ນເນາະ. ກໍມີແຕ່ວ່າບ່າວແອນຈະເອົາເງິນໃຫ້ທາງນ້ອງປາຈີນເພິ່ນໄວ້ຈ່າຍຄ່າຊາຍເນາະ ແລ້ວກໍເອົາໄວ້ໃຫ້ນ້ອງເພິ່ນຊື້ຕະປູພ້ອມ ເພາະວ່າຕະປູເຮົາມັນກະເບິດແລ້ວ. ເພາະວ່າເພື່ອບ່າວແອນຖ້າຄືມື້ນັ້ນຫັ້ນແຫຼະ ຖ້າລົດຊິງຖ້າຕັ້ງແຕ່ 12 ໂມງຈົນ 4 ໂມງແລງເນາະ ກະເພາະຈົນຂຶ້ນ ເຈັບກະເພາະຢູ່ຈ້ອຍ ຈ້ອຍກໍບໍ່ມາ. ກໍມື້ນີ້ກໍມີແຕ່ວ່າຊິຝາກເງິນໃຫ້ທາງນ້ອງໆເພິ່ນ ຫຼືວ່າໃຫ້ທາງຍາຍວັນນີ້ແຫຼະ ຢ່າເຮັດເຫ້ຍເດີ. ໂດຍ. ມາພີ້ ເຂົ້າມາຮົ່ມຈ້ະ ເຂົ້າມາຮົ່ມ ເຂົ້າມາຮົ່ມ ມາ ມາ ເຂົ້າຮົ່ມພີ້ແຫຼະ ແດດ ເວົ້າກັນພີ່ນ້ອງໄປເລີຍ ກໍຖືວ່ານີ້ແຫຼະ ຈະສັ່ງບາດດຽວເລີຍ ມີແຕ່ວ່າພໍນ້ອງປາຈິດຢຸດມື້ອື່ນກໍຈະໃຫ້ລາວເຮັດໂຕນັ້ນ. ໂດຍ. ຖ້າຜູ້ຫຼັກຜູ້ໃຫຍ່ເພິ່ນວ່າໃຫ້ຊື້ປູນແລ້ວ ເຮົາກໍສັ່ງມາລອບດຽວຫັ້ນນະ. ໂດຍ. ອັນນີ້ເຮົາໄປສັ່ງບ່ອນອື່ນກໍເພິ່ນກໍບໍ່ມາສົ່ງຄືເກົ່າ ເພິ່ນໄລ່ຄ່າສົ່ງ ເສຍດາຍເງິນເດ້ ເປັນ 200,000 ພຸ້ນ 10 ສອບນັ້ນເພິ່ນເອົານຳ 200,000 ຄ່າສົ່ງ. ໂດຍ. 200,000 ເພິ່ນເອົາມາຊື້ປູນ ຊິວ່າໄດ້ສອງສອບ ກໍເລີຍວ່າມີແຕ່ຊິເອົາເງິນໃຫ້ພວກເຈົ້າ ຈ່າຍຄ່າຊາຍ 600,000 ເງິນໃຫ້ຄ່າຊາຍ 600,000 ເງິນກໍງາມບໍ່ເລີຍ ມີແຕ່ໃບງາມ ເງິນຄົນລະສ່ວນເດ້ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ບໍ່ແມ່ນເງິນຄົນລະສ່ວນໂຕນີ້ ເປັນໂທດເດ້ ຈັບເງິນບໍ່ຖືກສ່ວນ ສ່ວນຂອງໃຜຂອງມັນເດ້. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ໂຕນີ້ຫາໄປຊື້ຕະປູເດີ. ໂດຍ. ໄປຊື້ຕະປູ ເອົານັບເບິ່ງເດວັນ. ລຸກຂຶ້ນດີໆ ໂອ້ຍ ໃຫ້ນ້ອງປາຈິດນັບໂລດນະ. ນັບຊະ ດີໆ ນັບ ເອົາ ຈັບເປັນມືກ້ອງໃຫ້ຈ້ະ ເຫັນເບິດສອງບໍ່? ເອົາ ເຫັນເບິດສອງ ຖອຍໄປ. ເຫັນເບິດສອງແຫຼະ. ເຫັນເບິດສອງແລ້ວ ນັບ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ. ໂຕ 600,000 ນີ້ເອົາໄວ້ຈ່າຍຄ່າຊາຍ. ໂດຍ. ໂຕ 100,000 ນະ ເອົາໄປຊື້ຕະປູເດີ. ໂດຍ. ສ່ວນແມ່ນວ່າເລື່ອງປູນນີ້ ເຮົາມີແຕ່ວ່າຖ້າຕາມຫຼັງພີ່ນ້ອງເອີຍ ເພາະວ່າເງິນເຮົາມັນບໍ່ພໍເດ້ ເງິນຍັງເຫຼືອເທົ່ານີ້ ນີ້ ນີ້ເຫຼືອຢູ່ 400,000 ຄັນຢາກຊື້ກໍໄດ້ຢູ່ ສອດວ່າແສນໃນນີ້ນະ ແຕ່ວ່າເພິ່ນບໍ່ມາສົ່ງບາດນີ້ ເພາະວ່າເຮົາຍັງຈະເອົາຫຼາຍເດ້ ເອົາມາເທພື້ນໂຕນີ້ ແລ້ວກໍເທພື້ນດ້ານນອກພ້ອມ ຈະເອົາມາໃຫ້ພໍບາດດຽວນະ ມີແຕ່ວ່າເພິ່ນມາສົ່ງຊາຍມື້ແລງ ແລ້ວພາກັນຍູ້ເຂົ້າມາ ຍູ້ເຂົ້າມາ ບໍ່ຕ້ອງນອນມື້ແລງນະຄັບ ຍາຍວັນ ຍູ້ເບິດຄືນໂລດ ໃຫ້ມັນແລ້ວກອງໜຶ່ງ ມາມື້ອື່ນແບບວ່າໃຫ້ມັນເຕັມຢູ່ພີ້ໂລດ ໂອເຄບໍ່ຍາຍວັນ? ໂດຍ ໂດຍ. ເອົາ ມີແຕ່ວ່າຕາມນັ້ນແຫຼະ ເພິ່ນມາສົ່ງມື້ແລງກໍພາກັນຍູ້ເຂົ້າ ໃຄກວ່າເຮົາຢູ່ຊື່ໆໃດ໋. ໂດຍ. ແລ້ວເຮົາຢູ່ຊື່ໆພັດມັນບໍ່ແລ້ວຫັ້ນນະ ກໍມີແຕ່ວ່າ ຍູ້ເຂົ້າ ເອົາ ປະມານນີ້ຈ້ະພີ່ນ້ອງເອີຍ ກໍມີແຕ່ວ່າບ່າວແອນກໍເອົາເງິນໃຫ້ນ້ອງເພິ່ນ ແລ້ວກໍພຸ້ນແຫຼະ ກັບກ່ອນເດີບັດນີ້ເດີ. ໂດຍ. ເອົາ ສະບາຍດີ. ສະບາຍ.